ສະບາຍດີ ມາເດີ ກິນເຂົ້ານຳກັນເດີ. ເຂົ້າສວຍກັບເຂົ້າເຊົ້າ ຕື່ນສວຍ. ມື້ນີ້ຫັ້ນໄດ້ຄຶດຢາກກຸ້ງດິບ ຢາກກຸ້ງດິບກັບແຈ່ວ ກໍເລີຍວ່າເຮັດກິນຄົນດຽວຕາມເຄີຍ ເພາະຢູ່ຜູ້ດຽວ. ອັນນີ້ແຈ່ວເດີ ອັນນີ້ເດີ ແຈ່ວສົ້ມ ແຈ່ວສົ້ມຫວານ ແຊບໆເດ້ ແຕ່ວ່າບໍ່ມີຫອມໃສ່. ກໍຈະໄດ້ກຸ້ງດິບ ມັນຈະກຸ້ງດິບກໍປະມານນີ້ ເບິ່ງບໍ່ຄືກຸ້ງ ວ່າມັນຕົວໃຫຍ່ ມັນຕົວໃຫຍ່ກໍເລີຍວ່າຕັດເປັນຄຳ ພໍດີຄຳກິນ. ຄັນໃຫຍ່ໂພດກໍຂີ້ກັນຫຍັງກິນເນາະ. ກັບມີ ໂອ້ ເຂົ້າກະຕັກພັດລົມເປັນກະດ້າງໜ້ອຍໜຶ່ງ. ກໍມີລວກຜັກ ລວກຜັກນີ້ສີບໍ່ຢາກງາມປານໃດ ໜຶ້ງເອົາ ບໍ່ແມ່ນລວກ ໜຶ້ງດົນໂພດ. ແລ້ວກໍມີຕົ້ມໜໍ່ ຕົ້ມໜໍ່ເຫຼືອມື້ວານນີ້. ມີແຈ່ວກະປິພ້ອມໃດ໋ ອັນນີ້ແຈ່ວກະປິເດີ ແຈ່ວກະປິເຫຼືອມື້ວານນີ້ຄືກັນ. ແລ້ວກໍກິນໄດ້ເນາະ ກິນຜູ້ດຽວ. ມາ ກິນນຳກັນເລີຍ. ອັນນີ້ກຸ້ງນີ້ມັນຕອນ ເບິ່ງຈັ່ງຊີ້ຄືຕອນນ້ອຍ ແຕ່ວ່າຖ້າວ່າກິນຕອນໃຫຍ່ກໍເໜືອງຫ້ຳນະເຈົ້າ. ກິນນຳກັນເລີຍເດີ. ກິນຜູ້ດຽວຂໍໂຕ່ງເດີ. ຫວານ ຫວານຈ້ວຍໆ. ອາກາດຮ້ອນນະ. ເບິ່ງຄືວ່ານ້ອຍເນາະ ແຕ່ວ່າມັນໃຫຍ່ຢູ່ເດ້ ພໍດີຄຳຫັ້ນແຫຼະ. ກິນເປັນໂຕກໍບໍ່ໄຫວ ຫຍ້ຳ ໂອ້ຍ ແຕ່ວ່າກິນຈັ່ງຊີ້ກະແຊບ ກະຄຳນ້ອຍກວ່າ ພໍດີຫຍ້ຳເນາະ. ພາເຄິ່ງ. ອາກາດມື້ນີ້ຮ້ອນຫຼາຍ ບໍ່ໄດ້ເປີດແອ. ຄັນເປີດແອກໍພັດວ່າອັດໝົກຢ້ຳ ຊະບໍ່ມີແສງ ແສງບໍ່ພໍ. ກິນແລ້ວຈຶ່ງເປີດ. ນີ້ແຈ່ວກະປິເດີ ເດີ. ຄົງຢາກ ເກືອບສະໝັກໄປແລ້ວ. ຄົງຢາກບອກອອກກໍໄດ້ນະ ຊິແພັກໄວ້ຄືນນະ. ໃຫຍ່ ຕົວໃຫຍ່ໂພດຈ້າ. ມາ ກົມກັບເຂົ້າປາກ ເຂົ້າໄປ. ຈ້ຳແຈ່ວກະປິ. ອາກາດນີ້ຮ້ອນຫຼາຍເນາະ. ນີ້ກຸ້ງສຸກ ເຜື່ອແຈ່ວກໍບໍ່ເປັນຕາແຊບເນາະ ແຕ່ກໍແຊບຢູ່. ກຸ້ງສຸກຄືວ່າທຳມະດາ ເອື້ອຍມັກດິບ. ຜັກໝື່ນ ມັນຈັບຍາກ. ເຫັນເຂົາເຈົ້າກິນຢູ່ໃນຄລິບ ຫຼາຍໆຄລິບ ມັນແບບໂຕໃຫຍ່ໆນະ ແບບ ໂອ້ຍ ຂ້າມັກກິນດິບນີ້ນະ ຄຶດມາແລ້ວຂົນໜາວຍັງອອກ. ມັນກໍເປັນຕາແຊບຢູ່ນະ ແຕ່ແບບມັນຄຳໃຫຍ່ ແບບມັນໂຕໃຫຍ່ໆນະ ແບບເຮົາຫຍ້ຳຢູ່ໃນປາກແລ້ວສ່ວນຈະອັນນັ້ນນະ. ແຕ່ກໍເຮັດນຳເຂົາເຈົ້າບໍ່ໄດ້ດອກ ເພາະວ່າເຮົາເຮັດເປັນໂຕຂອງເຮົາເອງເດ້ເນາະ ກິນແບບເປັນໂຕຂອງເຮົາເອງ ກິນດິບ ແຕ່ວ່າກິນຄຳໃຫຍ່ຍອມເດີ ມັນກິນຄຳເນາະ ແບບທຳມະດາແບບນີ້ນີ້ໂອເຄ. ຖືກໃຈຄົນມັກອັນດິບ. ຜັກນີ້ຈະເປັນສີນີ້ ແຕ່ທີ່ຈິງມັນເປັນສີຂຽວນະ ຜັກປັງນີ້. ກະປິຈ້າ ກະປິ ເຮັດເຂັ້ມຂຸ້ນ ຈ້ຳນ້ອຍໆກໍແຊບ ບໍ່ນ້ອຍກໍຊິບໍ່. ກິນນີ້ແຫຼະ ຢາ ກິນຢາຂ້າພະຍາດເອົາ. ແຈ່ວນີ້ບໍ່ໃສ່ຖົ່ວກໍຄືບໍ່ເປັນຕາແຊບແມ່ນບໍ່? ແຕ່ວ່າມັນຫຼາຍແຊບເດ້. ຫວານ. ຢູ່ຄົນດຽວກໍເລີຍງາມ. ຖ້າວ່າມື້ໃດເຮັດຄລິບກໍໃຄແດ່ ມັນມີອັນເຮັດ. ເພາະວ່າເຮົາເຮັດຫັ້ນເຮັດນີ້ໄປແລ້ວເຮົາກໍເພີນໄປນະ. ກ້ອງນີ້ບໍ່ໂຟກັສ. ະ ເບິ່ງອີກຄຳໜຶ່ງ. ແຊບສົບນະ ຂ້ອຍມັກເປັນອັນຮ້ອນກາງແບບນີ້ນະເຈົ້າ ຢູ່ໃນສົບນະ. ອັນນີ້ຄຳສຸດທ້າຍເດີ ຊິເຮັດສອງ EP ເດີ. ດຽວຖ້າໄປເບິ່ງ EP 2 ອີກເດີ ເບິ່ງເປັນໝູ່ກັນແດ່ເດີ. ຢູ່ຜູ້ດຽວແລ້ວກະຄືວ່າແຫຼະເນາະ ເຮັດຄລິບເຮັດຫຍັງໄປແລ້ວກະໃຄແດ່ ມີອັນເຮັດແລ້ວກະບໍ່ເຫງົາ. ບາຍບາຍ.